ກາບທັກທາຍສະບາຍດີເໝິດສູ່ຜູ້ສູ່ຄົນ ເຂົ້າສູ່ຊ່ອງເອື້ອຍ. ສຳລັບຕອນເຊົ້າມື້ນີ້ຂ້ອຍກະເຂົ້າປ່າ, ຕອນນີ້ຂ້ອຍກະຢືນຢູ່ກາງປ່າຮຽບຮ້ອຍ. ແຕ່ຈຸດປະສົງເຮົາເຂົ້າປ່າວັນນີ້ນີ້ ເຮົາຊິໄປຊອກຕັດຟືນ ເພາະວ່າດົນແລ້ວເຮົາບໍ່ໄດ້ຕັດຟືນ. ແຕ່ເມື່ອເວລາເຮົາຕັດຟືນ ເຮົາກະຖ່າຍໄປ, ເມື່ອເວລາເຮົາຢູ່ບ້ານຢູ່ເຮືອນ ເຮົາເຮັດວຽກຢູ່ບ້ານຢູ່ເຮືອນ ເຮົາກະຖ່າຍຢູ່ເຮືອນເນາະ. ແລະ ໂອເຄທຸກຄົນ ມີແຕ່ຕິດຕາມເບິ່ງ ຕິດຕາມຊົມນຳເຮົາແບບຍາວໆເລີຍເນາະ ວ່າເຮົາຊິໄດ້ຟືນຫຼືບໍ່. ອັນນີ້ແມ່ນບ່ອນທີ່ຂ້ອຍກັບບ່າວຫຍັບໄປນອນໃນເດືອນກ່ອນ, ແຕ່ໄມ້ໂຕນີ້ນີ້ເຮົາຊິມ້າງເອົາກອງໄວ້. ເມື່ອໃດມີເວລາເຮົາກໍໄປຕັດເອົາ. ຖ້າວ່າເຮົາປະແບບນີ້ນີ້ ຄົນອື່ນເຂົາເອົາໄປຕັດ. ເຮົາກອງໄວ້ຮຽບຮ້ອຍ. ຕໍ່ໄປມີແຕ່ເຮົາຊິເຂົ້າປ່າໄປຊອກຟືນທີ່ເຮົາຊິຕັດເອົາເມືອ. ເຮົາຍ່າງມາກະຮອດທີ່ພັກທີ່ຂ້ອຍກັບບ່າວຫຍັບເຮັດເນາະ, ແຕ່ເຮົາຍັງບໍ່ທັນໄດ້ຟືນ. ທີ່ພັກອັນນີ້ເຂົາກະມ້າງເບິດ, ເຂົາມ້າງເອົາ, ເຂົາເອົາໄປຕັດຟືນນີ້ແຫຼະ, ເພາະວ່າເຮົານີ້ດົນບໍ່ໄດ້ມາ. ມີແຕ່ຢູ່ເທິງຫັ້ນຍັງ. ເຮົາຕັດຟືນນີ້ຕັດສັ້ນໆ ເພາະວ່າເຮົາເຂົ້າໄປຊອກຟືນກໍຄ່ອນຂ້າງໄກແລ້ວນະ, ແຕ່ເຮົານີ້ຍັງບໍ່ທັນໄດ້ຟືນ. ເຮົາເຫັນໂຕນີ້ ເອົາໄປຕັດ. ຢູ່ນີ້ບ່ອນໜຶ່ງທີ່ບ່າວຫຍັບເພິ່ນສ້າງທີ່ພັກ. ບ່ອນນີ້ນີ້ເຮົານີ້ຍັງບໍ່ທັນໄປເທື່ອ, ເພິ່ນມາສ້າງຕອນໃດເຮົາກໍບໍ່ຮູ້. ເຮົາລອງໄປນັ່ງ. ຍັງແໜ້ນເດ້ນີ້. ສຸດທ້າຍຢູ່ນີ້ກໍມີເນາະ ເພິ່ນມາສ້າງ. ກໍມີແຕ່ເຮົາຊິມ້າງເອົາໂຕໄມ້ທີ່ເພິ່ນເຮັດອັນນີ້, ເພາະວ່າໄປຊອກແຖວປ່າກໍມີແຕ່ໄມ້ເປັນໆ. ໄມ້ທີ່ແຫ້ງນີ້ບໍ່ເຫຼືອ, ຄົນອື່ນເຂົາເອົາໄປຕັດ. ທີ່ພັກທີ່ຂ້ອຍກັບບ່າວຫຍັບສ້າງຢູ່ລຸ່ມ ເຂົາກໍມ້າງໝົດ. ໂຕນີ້ນີ້ ຖ້າວ່າເຮົາບໍ່ຕັດເອົານີ້ ຄົນອື່ນ ເມື່ອເວລາເຂົາມາ ເຂົາໄປຊອກຟືນ ເຂົາມາເຫັນນີ້ ເຂົາເອົາໄປມ້າງຄືກັນ. ນີ້ກົວເຮົາມາມື້ນີ້ ນີ້ເຮົາຊິມ້າງເອົາ. ເຮົາຫຍັບນີ້ມັດດ້ວຍເຊືອກ. ກະຜັກອັນນີ້ກະຍັງງາມ. ລຽບຮ້ອຍເນາະ ເຮົາຕັດພື້ນ ມີແຕ່ເຮົາຊິຍັດໃສ່ກະພາ. ສ່ວນໂຕນີ້ນີ້ເຮົາຍັງບໍ່ທັນຕັດ. ດອມໆນີ້ມັນເຫົ່າຫຍັງ ຫຼືວ່າມັນເຫັນສັດປ່າບໍ່? ພໍດີເຮົາຍັດພື້ນກະເຕັມກະພາເລີຍເນາະ ສ່ຳພໍດີພື້ນທີ່ເຮົາຕັດ. ເຮົາປະກະພາຢູ່ນີ້ເນາະ ເຮົາຊິຂຶ້ນໄຮ່ ຂຶ້ນໄປເກັບຜັກ ເພາະວ່າຖ້າເຮົາບໍ່ຂຶ້ນໄຮ່ນີ້ ບໍ່ມີອາຫານທ່ຽງກິນ. ມັນທີ່ເຮົາໄວ້ຢູ່ນີ້ກໍມີແຕ່ງົວເອົາໄປກິນຕະຫຼອດເນາະ ຂະໜາດວ່າເຂົາເຮັດຮົ້ວກໍຍັງມັນຂຶ້ນໄປກິນ. ນີ້ ຜ້າບັດກໍມັນຈີກເບິດ. ມັນກະມັນໄດ້ກິນ. ແຕ່ວ່າຄົນຫວຽດນີ້ວ່າຊິບໍ່ເອົາອີກ ເສຍແຮງຊື່ໆ ເຂົາເຮັດ. ໂທຖາມຕອນເຊົ້ານີ້ ຖາມຄົນຫວຽດນີ້ ເຂົາວ່າບໍ່ເອົາແລ້ວ. ລົກເອົາສ່ຳນີ້. ໂຕແກ່ນີ້ເຮົາເອົາອອກຖິ້ມ ເພື່ອໃຫ້ໝູໄກ່. ເກັບມະເຂືອ. ຮຽບຮ້ອຍເນາະ ເຮົາເກັບຜັກ ຜັກກາດ ແລະ ຜັກຫອມເນາະ ເຮົາເກັບເອົາ ມະເຂືອ. ໂຕໃຫຍ່ນີ້ເຮົາຕ້ອງຜ່າ. ຟືນທີ່ເຮົາຕັດໄມ້ນີ້ ເຮົາຕ້ອງຕາກໃສ່ແດດ. ປ້າ ພີ່ນ້ອງ ແຂນເຮົານີ້ຄັນເບິດນະ ເປັນສີແດງ ຊິແມ່ນເຮົາໄປສູນບົ້ງ. ແຕ່ເຮົາຊິເອົາສະໝຸນໄພມາທາ. ເຮົາມາແຕ່ອາບນ້ຳ ເພາະວ່າມັນຄັນຕົ້ນຕໍ. ເຮົາເອົາຢານີ້ມາທາ.